ທາງນີ້ກໍນ້ອງເດີມພີ່ນ້ອງເນາະ. ປາໂທ້ ນີ້ນ້ອງເດີມ ນີ້ເຫັນນ້ອງເດີມເສີຍພີ່ນ້ອງ. ບ້ານພີ່ສາວຂອງນ້ອງເດີມພີ່ນ້ອງເນາະ ໃກ້ກັນເລີຍ. ນີ້ນ້ອງເດີມ ຄິດຮອດແຮງຫວາ? ຄິດຮອດ. ຄິດຮອດພໍ່ຫັ້ນໃດ. ຄິດຮອດ. ໄປບໍ່? ອ້າຍຊິພາໄປ. ໄປ. ຮູ້ຈັກຊື່ພໍ່ບໍ່? ຈັກ. ຊື່ຫຍັງໃດ? ຊື່ເກດ. ຊື່ເກດ. ໂດຍ. ຢູ່ແຂວງໃດ? ຈຳປາສັກ. ຢູ່ແຂວງຈຳປາສັກ. ອໍ ໂດຍ. ໂອ້ຍ ບ່ອນຢູ່ບ່ອນກິນພີ່ນ້ອງ ປ້າ ບໍ່ຈັກຊິວ່າເລີຍພີ່ນ້ອງ. ທາງນີ້ກໍຫ້ອງນ້ຳ. ຊອຍເບື້ອງຕົ້ນກ່ອນພີ່ນ້ອງເນາະ ບໍ່ຈັກຊິຊອຍ. ອ້າວ ໂດຍເນາະ. ຂອບໃຈ. ໄດ້ ໄດ້ ຈັກຂອບໃຈອີກ ບໍ່ໄດ້ສອນເດ້ພີ່ນ້ອງເອີຍ. ນີ້ນົມ ອ້າວ ຂອບໃຈ. ໄດ້. ກາບທັກທາຍສະບາຍດີ ແລະ ສະຫວັດດີເດີ ພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນເນາະ ທັງໃນລາວ ແລະ ກໍຕ່າງປະເທດເນາະ. ກໍຍິນດີຕ້ອນຮັບເຂົ້າສູ່ຊ່ອງບ່າວເຈັບຄືເກົ່າພີ່ນ້ອງເນາະ. ມື້ນີ້ກໍມາຕາມຄຳຂໍຂອງ FC ນະ ເພິ່ນວ່າມີນ້ອງຄົນໜຶ່ງນະ ແບບວ່າທຸກຍາກເລີຍພີ່ນ້ອງເນາະ ເພາະວ່າມີ FC ເຂົາບອກວ່າ ພໍ່ບໍ່ມີ ປະກັນກັບແມ່ແຕ່ດົນແລ້ວພີ່ນ້ອງເນາະ. ບໍ່ຮູ້ວ່າເປັນແນວໃດ ເຫດການເປັນຈັ່ງໃດນະ ບ່າວເຈັບຊິພາໄປເບິ່ງນຳກັນເລີຍ ວ່າເປັນແບບໃດກັນແທ້ນະພີ່ນ້ອງເນາະ. ມີແຕ່ວ່າໄປຊົມໄປເບິ່ງນຳກັນເລີຍພີ່ນ້ອງເນາະ. ໄປ ໄປພີ່ນ້ອງເນາະ ໄປຫານ້ອງກັນເລີຍພີ່ນ້ອງ. ສະບາຍດີເນາະ. ສະບາຍດີ. ໄດ້ ໄດ້ ຂໍອະນຸຍາດຕິດໄມເດີນ້ອງເດີນະ. ເຮັດຫຍັງຢູ່ເນາະ? ໜຶ້ງເຂົ້າ. ໜຶ້ງເຂົ້າ. ແມ່ຂອງນ້ອງໄປໃສ? ແມ່ໄປເຮັດວຽກ. ແມ່ໄປເຮັດວຽກ ບໍ່ທັນມາບໍ່? ບໍ່. ໂດຍ ເວົ້າໂດຍເດີ ໂດຍ ໂດຍ. ກຳລັງໜຶ້ງເຂົ້າໜຶ້ງນ້ຳ. ນ້ອງຊື່ຫຍັງ? ລະດີ. ຫື? ຊື່ລະດີ. ຊື່ລະດີ. ອາຍຸຈັກປີ? 1 ປີ. ອາຍຸຂອງນ້ອງຈັກປີ? ອາຍຸຂອງນ້ອງຈັກປີ? ໜຶ່ງ. ຂໍອະນຸຍາດເດີພີ່ນ້ອງ ຊິເວົ້າພາສາເດີ. ໃໝ່ ມາ ອາຍຸໃໝ່. ເກົ້າ. ອາຍຸຂອງນ້ອງ 9 ປີ. ໂດຍ. ອາຍຸ 9 ປີເນາະ. ໂດຍ. ຮຽນຫ້ອງໃດລະ? ຫ້ອງ ປ.5. ຫ້ອງ ປ.5 ຈົບແລ້ວຕິ? ບໍ່. ຍັງບໍ່ທັນເສັງບໍ່? ເສັງແລ້ວ. ອ້າວ ຄິດວ່າໄດ້ບໍ່? ໄດ້ຂຶ້ນຫ້ອງບໍ່? ຈ້າ ນ້ອງບໍ່ເຂົ້າໃຈ ບໍ່ເປັນຫຍັງ. ແມ່ໄປເຮັດວຽກເນາະ. ນ້ອງຢູ່ກັບໃຜ? ນ້ອງຢູ່ກັບລາວ. ກັບແມ່? ບໍ່. ຢູ່ກັບໃຜ? ກັບຂ້ອຍ. ກັບໃຜ? ເອົາລະ ຂໍອະນຸຍາດເດີພີ່ນ້ອງ. ເອົາລະ ມາແມ່ບິກ. ແມ່ເຖົ້າ. ອໍ ນອນກັບແມ່ເຖົ້າພີ່ນ້ອງເນາະ. ໜຶ້ງເຂົ້າຢູ່ພີ່ນ້ອງເນາະ. ແລ້ວພໍ່ຂອງນ້ອງໄປໃສ? ຢູ່ ປະກັນ. ປະກັນ ປະກັນດົນແລ້ວບໍ່? ດົນ. ຕອນນ້ອງອາຍຸຈັກປີ? 9 ເດືອນ. 9 ເດືອນ. ຕອນນີ້ໜຶ້ງເຂົ້າເນາະ. ໂອ້ ເປັນເສີຍພີ່ນ້ອງເນາະ. ຄິດຮອດພໍ່ບໍ່? ຄິດຮອດ. ຢາກໄປຫາບໍ່? ຢາກ. ຖ້ານ້ອງເຫັນພໍ່ນີ້ ນ້ອງຊິຈຳໜ້າພໍ່ບໍ່? ບໍ່. ບໍ່ຮູ້ເລີຍ? ບໍ່. ນີ້ຕົ້ນ ແຕ່ລະມື້ນ້ອງກິນຫຍັງ? ກິນຜັກ. ກິນຜັກ. ແຕ່ກໍດີເດ້ພີ່ນ້ອງ ບໍ່ໄດ້ກິນແຈ່ວ ກິນຜັກຈ້ຳແຈ່ວ. ໂດຍ. ໃຫຍ່ມານ້ອງຢາກເປັນຫຍັງ? ຢາກເປັນຕຳຫຼວດ ຢາກເປັນໝໍ ຢາກເປັນປະຊາຊົນ ຢາກເປັນຫຍັງ? ຢາກເປັນຕຳຫຼວດ. ຢາກເປັນຕຳຫຼວດ. ໂດຍ. ອໍ ເຮັດຈັ່ງໃດເດ້ບັດນີ້ພີ່ນ້ອງເອີຍ. ນອນກັບແມ່ເຖົ້າ ແຕ່ວ່າກິນເຂົ້ານຳແມ່ເນາະ. ອັນນີ້ນີ້ ໜຶ້ງເຂົ້າໃຫ້ໃຜນີ້? ໜຶ້ງເຂົ້າໃຫ້ແມ່ກິນ. ໜຶ້ງເຂົ້າໃຫ້ແມ່ກິນ. ໂອເຄ ພີ່ນ້ອງເນາະ ນ້ອງກໍເວົ້າບໍ່ຄ່ອຍເປັນ ພີ່ນ້ອງນະ. ຈັກຊິຖາມຫຍັງນະ. ເອົາ ສະຫຼຸບເລີຍພີ່ນ້ອງ ນ້ອງເປັນກຳພ້າເນາະ. ແມ່ເພິ່ນກໍປະກັນກັບພໍ່ເພິ່ນຕອນທີ່ນ້ອງອາຍຸ 9 ເດືອນພີ່ນ້ອງເນາະ. ບໍ່ຮູ້ວ່າສາເຫດອັນໃດເນາະ ເຮົາກໍບໍ່ຢາກກ້າວກ່າຍປານໃດພີ່ນ້ອງເນາະ. ເພາະວ່າທຳອິດກໍວ່າຊິໄປຫາແມ່ ວ່າແມ່ຂອງນ້ອງບໍ່ຢູ່ພີ່ນ້ອງເນາະ ກໍເລີຍມາເວົ້ານຳນ້ອງ ແຕ່ວ່ານ້ອງກໍເວົ້າບໍ່ເກັ່ງເນາະ ຢ່າວ່າກັນພີ່ນ້ອງເນາະ. ເດັກນ້ອຍກໍຫຼາຍນີ້ ເບິ່ງຢູ່ພີ່ນ້ອງ. FC ພີ່ນ້ອງ ນ້ອງຢາກເຂີນແດ່. ຄິດຮອດແຮງບໍ່? ຄິດຮອດ. ຄິດຮອດພໍ່ຫັ້ນໃດ. ຄິດຮອດ. ໄປບໍ່? ອ້າຍຊິພາໄປ. ໄປ. ຮູ້ຈັກຊື່ພໍ່ບໍ່? ຈັກ. ຊື່ຫຍັງໃດ? ຊື່ເກັດ. ຊື່ເກັດ. ໂດຍ. ຢູ່ແຂວງໃດ? ຈຳປາສັກ. ຢູ່ແຂວງຈຳປາສັກ. ອໍ ໂດຍ. ໂອ້ຍ ບ່ອນຢູ່ບ່ອນກິນພີ່ນ້ອງ ປ້າ ບໍ່ຈັກຊິວ່າເລີຍພີ່ນ້ອງ. ທາງນີ້ກໍຫ້ອງນ້ຳ ສົມກັບ FC ເພິ່ນບອກໃຫ້ມາຖ່າຍພີ່ນ້ອງເນາະ. ໜຶ້ງເຂົ້າໜຶ້ງນ້ຳ ໜຶ້ງເອງພີ່ນ້ອງເນາະ. ມາເຈີຕອນໜຶ້ງແລ້ວ ບໍ່ແມ່ນສຸກແລ້ວບໍ່ນ້ອງ? ເບິ່ງ ເບິ່ງ ສຸກແລ້ວບໍ່ຈັກ? ບໍ່. ຍັງບໍ່? ຍັງ. ສຸກແລ້ວບໍ່ຈັກ? ສຸກແລ້ວເດ້ ໄດ້ຕິ. ສຽງອ້າຍເດ້ ອ້າຍເຄີຍໜຶ້ງເຂົ້າຄືກັນເດ້. ເອົາເຮັດ ມາຕິດຕາມວິຖີຊີວິດຂອງນ້ອງພີ່ນ້ອງເນາະ. ແມ່ລາວບໍ່ຢູ່ພີ່ນ້ອງເນາະ ລູກກຳພ້າ. ນ້ອງຮູ້ບໍ່ ຕອນນີ້ນີ້ແມ່ໄດ້ເລົ່າບໍ່? ພໍ່ຍັງມີຊີວິດຫຼືວ່າບໍ່ມີຊີວິດ? ຕາມທີ່ແມ່ວ່າ ບໍ່ຮູ້ນະ. ໂດຍ. ເຈ້ ເຮີ້ຍ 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 ໂອ້ ຮ້ອນເດ້ ປາດໂທ້ ເປັນເດີນະ ເປັນເດີ. ແຕ່ລະມື້ນ້ອງເປັນຄົນໜຶ້ງເຂົ້າບໍ່? ໂດຍ. ບັດຕອນເຊົ້າໃຜໜຶ້ງ? ແມ່. ແມ່ໜຶ້ງເນາະ ຕອນເຊົ້າເນາະ. ຕອນແລງນີ້ນ້ອງໜຶ້ງເນາະ. ຊິເຮັດຫຍັງກິນແລງ? ບໍ່ຮູ້. ບໍ່ຮູ້ເນາະ. ບໍ່ມີແນວກິນບໍ່? ບໍ່. ໂອ້ ບໍ່ມີແນວກິນພີ່ນ້ອງເນາະ. ຮ້ອນເດ້. ໂອ້ ໂທ້ ພີ່ນ້ອງ. ແຕ່ງກິນ ໃກ້ຫ້ອງນ້ຳເລີຍ. ເອີ ທາງນີ້ກໍນ້ອງເດີມພີ່ນ້ອງເນາະ. ປາໂທ້ ນີ້ນ້ອງເດີມ ນີ້ເຫັນນ້ອງເດີມເສີຍພີ່ນ້ອງ. ບ້ານພີ່ສາວຂອງນ້ອງເດີມພີ່ນ້ອງເນາະ ໃກ້ກັນເລີຍ. ນີ້ນ້ອງເດີມ ປາໂທ້ ນ້ອງເດີມບໍ່ຮູ້ວ່າເຮົາຖ່າຍນະ. ໄດ້ແລ້ວບໍ່? ໂອ້ ໂອ້ ຈັ່ງໃດຕໍ່ບາດນີ້? ໂອ້ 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 ບໍ່ຈັກຊິວ່າເລີຍ ໃຫ້ພີ່ນ້ອງເບິ່ງເອງ. ນີ້ບ່ອນຢູ່ບ່ອນກິນ ບ່ອນແຕ່ງກິນພີ່ນ້ອງ. ຊິວ່າກໍສົກກະປົກເນາະພີ່ນ້ອງເນາະ ແຕ່ເຮັດຫຍັງບໍ່ໄດ້ພີ່ນ້ອງເນາະ. ມານັ່ງ ບາດນີ້ນັ່ງຄຸຍກັນ. ແລ້ວລະບໍ່? ແລ້ວ. ໂດຍ ກິນເຂົ້າລະບໍ່? ບໍ່. ຕອນແລງຍັງ? ຍັງ. ຫິວລະບໍ່? ຫິວ. ຫິວ ເອົາບໍ່ໝີ່ຊິເອົາໃຫ້? ເອົາ. ເອົາເນາະ. ມາ ອ້າຍຊິໄປເອົາໝີ່ກ່ອນເດີ. ໄປ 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 ໄປພີ່ນ້ອງເນາະ. ໄປ ໄປ. ໂອເຄພີ່ນ້ອງເນາະ ເອົາໝີ່ຊ່ອຍເບື້ອງຕົ້ນກ່ອນພີ່ນ້ອງເນາະ. ບໍ່ຈັກຊິຊ່ອຍ. ໂດຍເນາະ. ຂອບໃຈ. ໄດ້ ໄດ້ ຈັກຂອບໃຈອີກ ບໍ່ໄດ້ສອນເດ້ພີ່ນ້ອງເອີຍ. ນີ້ນົມ ອ້າວ ຂອບໃຈ. ໄດ້ ນີ້ເຄື່ອງພີ່ນ້ອງ ນີ້ ບໍ່ຮູ້ວ່າຖືກຫຼືບໍ່ພີ່ນ້ອງເນາະ. ເຄື່ອງອ້າຍລີພີ່ນ້ອງ ອ້າຍເພິ່ນແຈກບໍ່ເບິດ ກໍເລີຍໃຫ້ບ່າວເຈັບກັບທີມງານໄປແຈກ. ອັນນີ້ໃຫ້ແມ່ ນີ້ ບໍ່ຮູ້ວ່າແມ່ນ້ອງເປັນແບບໃດ ຕຸ້ຍຈ່ອຍບໍ່ເຫັນຊ້ຳ. ນີ້ເສື້ອນີ້ ຄືຊິໃສ່ໄດ້ຢູ່ນີ້ ນີ້ ໃສ່ໄດ້ບໍ່ເນາະ? ເອົາ ໄດ້ ໄດ້. ໄດ້ ໄດ້ ນີ້ເລືອກໃສ່ ກະເປົາກໍມີພີ່ນ້ອງ ໃຫ້ແມ່ເດີ. ນີ້ ໂອ້ ມີຫຍັງນີ້? ນີ້ກະເປົາໄດ້ສອງ ອັນນີ້ກຳໄລ ກຳໄລຄູນສອງພີ່ນ້ອງ. ນີ້ເສື້ອ ມີແຕ່ວ່າໃຫ້ນ້ອງເລືອກໃສ່ເດີ ຕົວໃດຖືກກໍໃສ່ ບໍ່ຖືກກໍໃຫ້ແມ່ເດີ. ໄດ້ ມາ ຂອບຄຸນຫຼາຍໆຈ້າເອື້ອຍ. ໄດ້ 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 ນີ້ໝີ່ກັບນົມ ເປັນຂອງຜູ້ໃຫຍ່ໃຈດີເດີ ຂອງແມ່ພິມ. ອັນນີ້ກໍເຄື່ອງ ກໍເຄື່ອງຜູ້ໃຫຍ່ໃຈດີຫັ້ນ ໃຫ້ເບົາລີໄປແຈກ ແຕ່ວ່າແຈກບໍ່ເບິດພີ່ນ້ອງນະ ກໍເລີຍໃຫ້ເບົາເຈັບໄປແຈກນຳເນາະ ເປັນສະພານບຸນໃຫ້ນຳກັນ ກໍໄດ້ບຸນນຳກັນພີ່ນ້ອງເນາະ. ນົມກັບໝີ່ກໍເປັນຂອງແມ່ພິມເນາະ. ຂອບໃຈຫຼາຍໆ. ໄດ້ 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 ເຄື່ອງ ໄດ້ ໄດ້ ໄດ້. ອວຍພອນເປັນຢູ່ບໍ່? ອວຍພອນຜູ້ໃຫຍ່ ຂອງເຄື່ອງນີ້ແມ່ພິມເພິ່ນ ອວຍພອນເປັນບໍ່? ຂອບຄຸນອີ. ອ້າວ ເຂີນ ເຂີນນະ FC ຫຼາຍພີ່ນ້ອງ. ໂອ້ຍ ໂພດໂພແທ້ ນ້ອງເພິ່ນກໍອາຍເລີຍພີ່ນ້ອງເອີຍ. ອວຍພອນໃຫ້ແມ່ພິມ ກັບຜູ້ໃຫຍ່ໃຈດີ. ອ້າວ ອວຍພອນ ຂໍໃຫ້ຜູ້ໃຫຍ່ໃຈດີ ແນວໃດ? ລ່ຳລວຍ ລ່ຳລວຍ ຍິ່ງໆຂຶ້ນໄປ ຍິ່ງໆຂຶ້ນໄປ. ຄວາມເຈັບບໍ່ໃຫ້ໄດ້ ຄວາມເຈັບໃຫ້ໄດ້ ຄວາມໄຂ້ບໍ່ໃຫ້ມີ ຄວາມໄຂ້ໃຫ້ມີ ໃຫ້ອາຍຸໝັ້ນຂວັນຍືນ ໃຫ້ອາຍຸໝັ້ນຂວັນຍືນ ຢ່າເຈັບຢ່າຈົນ ຢ່າເຈັບຢ່າຈົນ ແລະ ລ່ຳລວຍ ແລະ ລ່ຳລວຍ ຍິ່ງໆຂຶ້ນໄປເດີ ຍິ່ງໆຂຶ້ນໄປເດີ. ສາທຸ ໄດ້ ໂອເຄ ພີ່ນ້ອງເນາະ ຢ່າວ່າກັນພີ່ນ້ອງ ແຕ່ວ່າບ່າວຈິບກໍມາຖ່າຍ ຢາກມາຖ່າຍແມ່ຫັ້ນແຫຼະ ແຕ່ວ່າບໍ່ເຫັນແມ່ ກໍເລີຍມາຖ່າຍ ລູກແທນພີ່ນ້ອງເນາະ. ເອົ້າ ອ້າຍກັບກ່ອນເດີ. ໂດຍ. ໂດຍ ໂຊກດີ ໂຊກດີ ສູ້ໆເດີ. ໂດຍ. ສູ້ໆ ນີ້ເຮັດແບບນີ້ເປັນບໍ່? ສູ້ໆ ເອົາເຮັດ ເຮັດເບິ່ງ. ສູ້ໆ ໂດຍ ເອົາເຮັດ ເຮັດ ເຮັດ ຊິຖ່າຍຮູບ. ໂດຍ ບາຍບາຍ. ເອົາ ບາຍ. ອ້າຍກັບກ່ອນເດີ. ບາຍບາຍ. ໂອເຄ ພໍ່ແມ່ພີ່ນ້ອງເນາະ ກະອີ່ຕົນນ້ອງເພິ່ນຢູ່ເນາະ ແຕ່ວ່າກະແຕ່ງກິນແບບນັ້ນເລີຍພີ່ນ້ອງເນາະ ແຕ່ງແບບໃກ້ຫ້ອງນ້ຳພີ່ນ້ອງ. ໂອ້ ສົກກະປົກຫຼາຍພີ່ນ້ອງເນາະ. ຈັ່ງໃດກະເປັນກຳລັງໃຈໃຫ້ນ້ອງເນາະ. ຈັ່ງໃດກະຢາກຖ່າຍແມ່ຫັ້ນແຫຼະ ແຕ່ວ່າແມ່ເພິ່ນບໍ່ຢູ່ພີ່ນ້ອງເນາະ ກະເລີຍຖ່າຍນ້ອງເລີຍພີ່ນ້ອງເນາະ. ກະເທີນໄດ້ມາລະ ເຮັດຈັ່ງໃດໄດ້ພີ່ນ້ອງເນາະ. ຈັ່ງໃດກະຂອບບຸນຂອບຄຸນເນາະ ຜູ້ໃຫຍ່ໃຈດີ ແລະ FC ທຸກໆຄົນເນາະ ໂດຍສະເພາະແມ່ພິມເນາະ ທີ່ໃຫ້ຕະຫຼອດພີ່ນ້ອງເອີຍ. ຈັ່ງໃດກະຂໍໃຫ້ແມ່ຈົ່ງມີແຕ່ຄວາມສຸກເນາະ ສຸກກາຍສຸກໃຈ ຄວາມເຈັບບໍ່ໃຫ້ໄດ້ ຄວາມໄຂ້ບໍ່ໃຫ້ມີ ໃຫ້ລ່ຳລວຍຍິ່ງໆຂຶ້ນໄປເດີແມ່ເດີເນາະ ສາທຸ. ເອົາ ຄລິບນີ້ບ່າວເຈັບຂໍຈົບຄລິບຢູ່ນີ້ເລີຍເນາະ ເອົາໄວ້ເຈີກັນຄລິບໜ້າເນາະ. ສຳລັບຄລິບນີ້ຂໍກ່າວຄຳວ່າສະບາຍດີເດີ. ເອົາ ບາຍບາຍພີ່ນ້ອງເນາະ.